ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ແລະ ນີ້ຄືລາຍການວິຖີຊີວິດຂອງຄົນອາຄາເນາະ. ວັນນີ້ຈະພາທຸກຄົນເຂົ້າມາປ່າກັນແລ້ວພີ່ນ້ອງເອີຍ. ຫຼັງຈາກທີ່ເຮົາບໍ່ໄດ້ເຂົ້າມາປ່ານານເນາະ, ໂດຍທົ່ວໄປແລ້ວເວລາເຂົ້າປ່າມານີ້ບໍ່ມີຫຍັງເຮັດດອກ ນອກຈາກວ່າມາຫາອາຫານ ແລ້ວກໍມາທຳກິນປະມານນີ້ເນາະ. ຂໍໃຫ້ທຸກຄົນຕິດຕາມຍາວໆໄປກັບການເດີນປ່າ ຫຼືວ່າການຫາຢູ່ຫາກິນຕາມວິຖີຊີວິດຂອງ ຢູ່ແດເລີຍ. ໄປທາງໃດແລ້ວ? ແມ່ນຕົ້ນນ້ອຍໆ ນ້ອຍ ມີແຕ່ຕົ້ນດຽວ. ຢູ່ນີ້ເບິ່ງ ຢູ່ນີ້ເບິ່ງ. ມັນຈັກຊິຢູ່ບໍ່ນີ້? ອັນນີ້ ໂອ້ ຕັນບໍ່ໄດ້ກິນຫຍັງເລີຍ. ໂອ້ ມີລູກ ມີລູກ. ນີ້ຄືປູຜາ ຫຼືວ່າປູຫ້ວຍເນາະ ນີ້ເນາະ ຄືຫາກິນງ່າຍນະ. ເບິ່ງລູກມັນ. ນີ້ແຫຼະ ອາດຊິມາເຮັດອາຫານກິນ. ນີ້ ໃຊ້ເວລາປະມານ 10 ນາທີ ຫຼືວ່າ 20 ນາທີນີ້ແຫຼະ ໄດ້ສ່ຳນີ້. ໂອ້ ນີ້ຄືຕາກ້ອງສ່ວນຕົວຂອງຂ້ອຍເນາະ. ຊົງຜົມນາຍທະຫານ ຄືເຫັນທະຫານອອກທີວີບ່ອຍໆເນາະ ເຫັນ ແລ້ວກໍເຂົາມັກຫັ້ນນະ ກໍເລີຍຕັດໃຫ້ເຂົາ. ດຽວໂຕມາຈະໄດ້ເປັນນາຍພັນນາຍພົນ ແລ້ວກໍໄປຍຶດອຳນາດ ສຸດຍອດເລີຍ. ແໝ ທໍລະມານ. ຄືການເດີນປ່າຊ່ວງແບບຢູ່ແບບນີ້ເນາະ ຄືຕ້ອງລະມັດລະວັງແບບນີ້ ຄືພືດຕົວນີ້ຈະເປັນພືດທີ່ມີພິດເນາະ ມັນຄ້າຍໆຄືແບບຕົວຜຶ້ງ ຫຼືວ່າຕົວຕໍ່ດຽດເລີຍ ກັດເລີຍຕົວນີ້ເນາະ ຕ້ອງລະວັງໜ້ອຍໜຶ່ງ. ຕົວນີ້ເນາະ ມັນມີພິດ ມັນສາມາດດຽດໄດ້. ພືດຕົວນີ້ກໍກິນໄດ້ຄືກັນ. ນີ້ຄືບີຟານ ຫຼືວ່າເພຍຟານນະ ກິນໄດ້ຂົມໆ. ກໍລະນີມັນບໍ່ມີເພຍ ຫຼືວ່າບໍ່ມີອັນບີແມ່ນຫຍັງເນາະ ເຮົາເອົາສາມາດຕົວນີ້ໄປຕົ້ມ ແລ້ວກໍເຮັດແທນເປັນນ້ຳຈຽວບີແມ່ນຫຍັງ ນ້ຳຈຽວເພຍແມ່ນຫຍັງໄດ້ສະບາຍເລີຍນະ. ທຸກເກົ້ານະ ມັນມີອາຫານ ຕົວເມື່ອກີ້ເນາະ ກິນໄດ້ເລີຍ ສຸດຍອດ. ກຳລັງອອກອ່ອນໆ. ດຽວຊິໄປໝົກໃສ່ປູເນາະ ຈົກປູແລ້ວກໍຊິໄປເຮັດອາຫານ. ເອົາຕົວນີ້ໃສ່ ແລ້ວກໍເອົາໃບຜັກກູດຕົວນີ້ເນາະ ໃສ່ແກງກິນ. ໂອ້ ແມ່ນໝົກກິນ. ໂອ້ໂຫ ສຸດຍອດອາຫານຊັ້ນດີ. ຄືເຮົາເວົ້າ ເມື່ອເວົ້າເຖິງພືດໂຕນີ້ເນາະ ຄືຈະມີເລື່ອງລາວຕຳນານຂອງລາວອັນໜຶ່ງເນາະ ຄືສະໄໝສົງຄາມຝຣັ່ງເສດກັບລາວເນາະ ສະໄໝນູ້ນ 1893 ຫາ 1954 ຄ.ສ. ເນາະ ຄືເຫັນທະຫານຝຣັ່ງເສດຫັ້ນ ເຫັນຄົນທີ່ເປັນທະຫານລາວຫັ້ນເອົາໃບໄມ້ເນາະ ມາແກງຂີ້ຫັ້ນນະ ເວົ້າງ່າຍໆເປັນຄຳສຸມານເນາະ. ແລ້ວກໍຝຣັ່ງເສດຫັ້ນກໍເຮັດຕາມເນາະ ແຕ່ວ່າພັດໄປຖືກໂຕໃບໂຕນີ້ເນາະ ໃບໂຕນີ້ມັນມີພິດເດ້. ເອົາໂຕນີ້ໄປເຊັດແລ້ວກໍ ໂອ້ໂຫ ຝຣັ່ງເຂົາເລົ່າລືກັນວ່າ ເອົ້າ ພືດ ຫຼືວ່າໃບໄມ້ຢູ່ປະເທດລາວນີ້ສາມາດເຮັດສົງຄາມກັບເຂົາໄດ້ຫັ້ນນະ ບໍ່ແມ່ນແຕ່ຜູ້ຄົນຫັ້ນນະ. ທີ່ຈິງບໍ່ແມ່ນເນາະ ໂຕນີ້ເປັນໃບໄມ້ມີພິດ ບໍ່ຮູ້ວ່າເອີ້ນໃບແມ່ນຫຍັງບໍ່ຮູ້ ພືດຊະນິດໜຶ່ງເນາະ ທີ່ມີພິດ ຄ້າຍໆຄືໂຕຕໍ່ ຫຼືວ່າໂຕຜຶ້ງກັດເລີຍ. ເອົາ ຈົກ ຈົກ. ໂອ້ໂຫ ໄດ້ຕົວໜຶ່ງແລ້ວຄັບ ໄດ້ຕົວໜຶ່ງ. ມີສອງຕົວບໍ່ນັ້ນ? ຄືວິທີການຈັບປູງ່າຍໆຢູ່ຕາມນີ້ຄືຊິຈົກຕາມຮູມັນ ຫຼືວ່າ ຈະຂົນຫີນອອກ ແລ້ວກໍຈະເຫັນໂຕມັນແບບນີ້ ນີ້ ເຫັນແລ້ວ. ອັນນີ້ໂຕນ້ອຍໆ ໂຕບໍ່ໃຫຍ່ເດີ. ນີ້ ພໍກິນແລ້ວບໍ່? ພໍແລ້ວກໍຊິໄປເຮັດອາຫານເນາະ. ໂອ້ ເຫຼືອພໍ ເຫຼືອແຮງ. ມາແນ່. ອັນນີ້ ນີ້ວິທີການຈົກປູແບບນີ້ເນາະ. ໂອ້ ມີລູກ ມີລູກ. ນີ້ຄືໂຕແມ່ມັນເນາະນີ້ ເອົາມາເບິ່ງ. ໂອ້ ເປັນຫຼາຍໆສິບຕົວເລີຍ. ຄືເຮົາເອົາຖິ້ມໄວ້ມັນກໍຈະຕາຍຢູ່ດີ ເພາະສະນັ້ນເຮົາຕ້ອງເອົາໄປນຳ. ເຫັນບໍ່? ນີ້ຄືລູກປູຜາຫີນ ປູຫີນ ປູຫ້ວຍນີ້ແຫຼະ. ນີ້ ດຽວບໍ່ຮູ້ວ່າມັນຊິລອດບໍ່ເນາະ. ຖິ້ມໄວ້ຕົວມັນ ເອົາແຕ່ແມ່ມັນ. ໜ້າຈະບໍ່ລອດຄືກັນ ເພາະວ່າຍັງອ່ອນເນາະ. ນີ້ທຸກຄົນ ໄດ້ຫຼາຍເຕີບແລ້ວທຸກຄົນເອີຍນີ້. ໂອ້ ຊິໄປໝົກກິນ. ເອົາ ຂ້າກ່ອນ. ນີ້ແຫຼະວິຖີຊີວິດ ທຳມະຊາດທີ່ອຸດົມສົມບູນ ບວກກັບວັດທະນະທຳອັນສວຍງາມຂອງຊົນເຜົ່າອາຂ່າເນາະ. ລໍໃຫ້ທ່ານຜູ້ຊົມມາຢ້ຽມມາຊົມດ້ວຍຕາຂອງຕົວເອງເນາະ. ໂອເຄ ນີ້ ຕອນນີ້ເຮົາຊິໄປເຮັດອາຫານກ່ອນທຸກຄົນເດີ. ສີມືເຂົາ ແຕ່ວ່າເຮົາມາອວດອ້າງ ບໍ່ແມ່ນ ບໍ່ແມ່ນ ຊ່ວຍກັນ ຊ່ວຍກັນ. ຄືຢາກໃຫ້ເຫັນຄວາມໃຫຍ່ຂອງຕົ້ນໄມ້ເນາະ ອະລັງການທີ່ສຸດເລີຍ. ໂອ້ໂຫ ນີ້ ອັນນີ້ເປັນຮາກຂອງມັນນະ ອັນນີ້ຮາກຂອງມັນເນາະ. ນີ້ ນຳນີ້ ບໍ່ຕ້ອງໄປເວົ້າເຖິງຕົ້ນໄມ້ຂອງມັນ ໂຄດໃຫຍ່ອະລັງການ. ໂອ້ ສູງ ສຸດໆເລີຍນີ້. ເຫັນແລ້ວ ເຫັນບ່ອນອັນຊິເຮັດອາຫານກິນມື້ນີ້ແລ້ວນີ້ ບ່ອນນີ້ແຫຼະ ຢູ່ບ່ອນນີ້ແຫຼະ ອາກາດເຢັນໆ. ໂອ້ ອະລັງການສຸດໆນີ້ ເບິ່ງໄປ ລອງອິນເສີດເບິ່ງ ຕາກ້ອງ ແບບອ້ອມເບິ່ງ. ຄືຢາກໃຫ້ເຫັນຄວາມຍິ່ງໃຫຍ່ ຄວາມອະລັງການຂອງຕົ້ນໄມ້ເນາະ ເບິ່ງໄປ ນີ້ ໂຫ ອັນນີ້ເປັນຟາກດຽວຊື່ໆໄດ໋ນີ້ ຍັງເຄິ່ງດຽວຊື່ໆ ເບິ່ງໄປ. ໂອ້ ນີ້ ເຫັນບໍ່? ອັນນີ້ອີກເປັນເຄິ່ງດຽວຊື່ໆ ຍັງບໍ່ສຸດ ດຽວຊິໃຫ້ເບິ່ງ. ໂອ້ຍ ຕົ້ນໄມ້ໂຄດໃຫຍ່ ອະລັງການ. ນີ້ເຫັນບໍ່? ຄວາມຍິ່ງໃຫຍ່ຂອງມັນ. ໂອ້ ສຸດໆເລີຍ ສຸດຍອດ ໂຄດໃຫຍ່. ນີ້ຄືຕົ້ນໄມ້ເນາະ ພີ່ນ້ອງເອີຍ ໂຄດໃຫຍ່. ຕອນນີ້ເຮົາຈະທຳອາຫານກິນເນາະ ຄືຈະໝົກປູກິນຕາມລຳທານຕາມຫ້ວຍນີ້ແຫຼະ. ຕອນນີ້ທີມງານເຮົາກຳລັງເຮັດອາຫານຢູ່ ນີ້ໄປເບິ່ງກັນເລີຍ. ນີ້ ແຕ່ລະຄົນມີໜ້າທີ່ເນາະ. ກຳລັງເຮັດຫຍັງນີ້ອ້າຍ? ກຳລັງລ້າງປູ ແກະຂີ້ອອກ ແກະຂີ້ອອກ ແລ້ວຊິເຮັດເມນູຫຍັງກິນນີ້? ຊິອົບກິນ. ອົບເຫ້ຍຫຍັງນີ້ ເປັນອັນນັ້ນ ອົບ ໝົກ ໝົກ ເອີ ໝົກເນາະ. ນີ້ ປູ ປູ ໃຈຂີ້ມັນອອກເນາະ. ນີ້ ແຕ່ລະຄົນມີໜ້າທີ່ ແລ້ວກໍຕາກ້ອງເຮົາກຳລັງເຮັດຫຍັງ? ກໍ່ໄຟເນາະ ກໍ່ໄຟເປັນທີ່ຮຽບຮ້ອຍ. ນີ້ ທ່າມກາງຕົ້ນໄມ້ໃຫຍ່ ນີ້ ດຽວກະເປົາໂຕນັ້ນ ຫຼາຍຄົນຊິສົງໄສວ່າຂ້ອຍກຳລັງເປ້ເງິນບໍ່? ບໍ່ແມ່ນເນາະ ໂຕນັ້ນຈະເປັນແບັດເຕີຣີ ພາວເວີແບັງ ຫຼືວ່າຈຳພວກບ່ອນທີ່ເກັບອຸປະກອນກ້ອງເນາະ ເນາະ. ນີ້ ກໍ່ໄຟແລ້ວຕອນນີ້ ສ່ວນໜ້າທີ່ຂອງຂ້ອຍກໍຄືຝອຍເນາະ ໂມ້ໃຫ້ທຸກຄົນໄດ້ຍິນໄດ້ຟັງກັນ. ຄືວິທີການໝົກປູກິນຕາມລຳທານຕາມຫ້ວຍຕ້ອງໃສ່ອັນນັ້ນເນາະ ເອົາເຄື່ອງປຸງຈາກທຳມະຊາດທັງນັ້ນເນາະ ຈະມີໂຕຍອດໂຕອັນແດງໆ ໂຕເມື່ອກີ້ຂ້ອຍເກັບຫັ້ນເນາະ ສົ້ມໂຕນັ້ນເນາະ ໃສ່ ແລ້ວກໍເອົາອັນໃບຜັກກູດໜ້ອຍໜຶ່ງກໍດີ ໃສ່ເນາະ ເພື່ອມັນແບບຈະໄດ້ມີຫຼາຍໆລົດຊາດນະນີ້ ໂຕນີ້ເນາະ ສົດໆ ສົ້ມໆ ປ່ຽວໆ ພີ່ນ້ອງເອີຍ. ນີ້ແຫຼະວິຖີຊີວິດຂອງເຮົາ. ນີ້ເນາະ ບໍ່ຕ້ອງອະທິບາຍເນາະ ເຄື່ອງຕົງນີ້ສາມາດບົ່ງບອກໄດ້ຄວາມເປັນຕົວຕົນຂອງເຮົາເນາະ ຮາກເຫງົ້າຂອງເຮົາວ່າເປັນໃຜມາຈາກໃສເນາະ. ນີ້ແຫຼະ ນີ້ຄືຄວາມພາກພູມໃຈຂອງຂ້ອຍເນາະ ມັນເປັນມາກກວ່າກະເປົາໃບໜຶ່ງເນາະ. ນີ້ແຫຼະຄືຄວາມເປັນຕົວຕົນຂອງອາຄາ. ເອົາລະທຸກຄົນ ຫຼັງຈາກທີ່ເຮົາໃຊ້ເວລານານພໍສົມຄວນເນາະ ໝົກປູຂອງເຮົາກໍສຸກແລ້ວນີ້. ໂອ້ໂຫ ຄືການກໍ່ໄຟໃນປ່າຕ້ອງລະມັດລະວັງໜ້ອຍໜຶ່ງ ແຕ່ວ່າຊ່ວງນີ້ເປັນຊ່ວງລະດູຝົນເນາະ ບໍ່ເປັນຫຍັງ ແຕ່ວ່າເຮົາຕ້ອງບໍ່ປະໝາດເນາະ. ຫຼັງຈາກທີ່ເຮົາເຮັດອາຫານສຸກແລ້ວ ຕ້ອງເອົາດັບໄຟ ກໍເອົານ້ຳມາດັບເນາະ. ນີ້ ສຸກແລ້ວ ສຸກແລ້ວ ໂອ້ໂຫ ສຸດຍອດເລີຍທຸກຄົນ ສາມຄົນ ສີ່ຄົນ ສຸດຍອດ. ໄປປູພຸ້ນ ເຮົາຊິກິນທ່າມກາງບັນຍາກາດຕົ້ນໄມ້ໃຫຍ່ໆເນາະ ສຸດຍອດເລີຍ. ເປົ່າມັນອອກກ່ອນ ເປີດ ເປີດ ນີ້ ໂອ້ໂຫ ອາຫານຂອງເຮົານີ້ ໂອ້ ສຸດຍອດ. ເວລາສຸກມາຈະເຫຼືອງໆແບບນີ້ເນາະ ຕອນບໍ່ສຸກ ໂອ້ຍ ໂອ້ ສຸດຍອດແລ້ວ ສຸດຍອດແລ້ວ ມາ ນີ້ ນີ້ຄືປູເນາະ ເອົາກິນຊິມເບິ່ງກ່ອນ. ຄືຈະມີເລື່ອງລາວ ເວົ້າເຖິງປູຈະມີເລື່ອງລາວເນາະ. ໂດຍທົ່ວໄປແລ້ວເວລາບໍ່ສຸກເນາະ ເວລາປູດິບໆ ຈະໂຕນີ້ ປູຜາ ຫຼືວ່າປູຫີນ ປູຫ້ວຍນີ້ຈະເປັນສີດຳໆເນາະ ຈະອ່ອງມັນເນາະ. ແຕ່ວ່າຫຼັງຈາກທີ່ເຮົາໄປຈີ່ສຸກ ຫຼືວ່າໄປເຜົາ ຫຼືວ່າໄປໝົກສຸກແລ້ວ ມັນຈະອອກສີເຫຼືອງໆແບບນີ້ເນາະ. ແຕ່ມັນຈະກ່ຽວຂ້ອງກັບເລື່ອງລາວຕຳນານຂອງຊົນເຜົ່າອາຂ່າ ກໍຄື ສະໄໝທີ່ເຮົາຈະອົບພະຍົບມາທາງນີ້ເນາະ ຕາມລຸ່ມນ້ຳໂຂງເນາະ ຈະວ່າເປັນ ຈະມາລາວ ຈະມາໄທ ຈະມາພະມ້າ ຈະມາຫວຽດນາມເນາະ ເພາະວ່າເມື່ອກ່ອນຊົນເຜົ່າອາຂ່າຢູ່ປະເທດຈີນເນາະ. ຄືໃນລະຫວ່າງທາງທີ່ເຂົາອົບພະຍົບມາຕາມລຸ່ມນ້ຳໂຂງນີ້ເນາະ ຊົນເຜົ່າອາຂ່າເຮົາໄດ້ຈີ່ໂຕນີ້ກິນເນາະ ໄດ້ຈີ່ໂຕນີ້ກິນຕາມທາງຫັ້ນນະ ກໍເລີຍຖິ້ມໄວ້ຫັ້ນນະ. ແລ້ວກໍຈຳພວກຊົນເຜົ່າອາຂ່າ ຈຳພວກທີ່ມາຕາມຫຼັງເນາະ ນຳຫຼັງມາເນາະ ເຫັນອ່ອງໂຕນີ້ເນາະ ເຫັນອ່ອງໂຕນີ້ເຫຼືອງໆ ແລ້ວກໍເຂົາ ຄືເຫັນອ່ອງໂຕນີ້ເຫຼືອງໆ ແລ້ວກໍເຂົາກໍແບບສັນນິຖານກັນວ່າ ໂອ້ ເຂົາໄປແບບໄປໄກແລ້ວຫັ້ນນະ ນຳບໍ່ທັນແລ້ວຫັ້ນນະ. ເຂົາກໍເລີຍວ່າອາໄສຢູ່ໃນປະເທດຈີນຈົນຮອດປັດຈຸບັນນີ້ເນາະ. ຄັນບໍ່ຊັ້ນນັ້ນເນາະ ຖ້າບໍ່ເປັນແບບນັ້ນເນາະ ຖ້າບໍ່ເປັນຕາມຄວາມເຊື່ອແບບນັ້ນນະ ອາດຈະບໍ່ມີຊົນເຜົ່າອາຂ່າໃນປັດຈຸບັນຢູ່ໃນປະເທດຈີນເນາະ ອາດຈະອົບພະຍົບມາ ອອກມາໝົດເນາະ. ແຕ່ວ່າຍ້ອນວ່າເຫັນວ່າອ່ອງປູໂຕນີ້ເຫຼືອງແລ້ວ ກໍເລີຍວ່າຢ້ານວ່ານຳບໍ່ທັນຫັ້ນນະ ກໍເລີຍບໍ່ມາເລີຍ. ນີ້ເປັນຕຳນານເລື່ອງລາວຂອງຊົນເຜົ່າອາຂ່າ. ແລ້ວກໍອີກອັນໜຶ່ງ ໂອເຄ ຕອນນີ້ເຮົາຊິບໍ່ຝອຍຫຼາຍເນາະ ຕອນນີ້ເຮົາຊິກິນເຂົ້າກັນ ຫິວ ຫິວ ຫິວ. ນີ້ ຊິຊ້ຳໄດ້ ໂອ້ຍ ກິນເຂົ້າ ກິນເຂົ້າ. ເອົາເລີຍພີ່ນ້ອງເອີຍ ກິນຢູ່ນີ້ແຫຼະ. ໂອ້ຍ ຄືຜູ້ໃດເປັນໄອ້ກົກຕ້ອງຊີມກ່ອນເນາະ ຕ້ອງຊີມນີ້ ຊີມໂຕນີ້ກ່ອນ. ນີ້ປູ ປູ ຊີມກ່ອນເນາະ ເປັນພິທີ. ສຸດຍອດ ກິນເຂົ້າ ກິນເຂົ້າເນາະນີ້. ໂອ້ ຄືສຽງເດີ ສະກາຍຢູ່ທາງນັ້ນ. ແມ່ ຕອນນີ້ຄືສົງສານຕາກ້ອງເນາະ ໃຫ້ຕາກ້ອງກິນກ່ອນນີ້. ທ່າມກາງບັນຍາກາດ ສຽງນົກສຽງໜູ ກິນເຂົ້າກັບປູກັບປາ ກິນອີ່ຫຍັງກໍແຊບໝົດ ພີ່ນ້ອງຢູ່ປ່ານະ. ແຕ່ວ່າອາຫານທີ່ເລີດໆຂອງຂ້ອຍທີ່ມັກ ຂ້ອຍມັກເນາະ ຕົວນີ້ເນາະ ຈອກແບບສົ້ມໆ ປ່ຽວໆ ນະ. ໂອເຄທຸກຄົນ ຕອນນີ້ເຮົາອີ່ມແລ້ວເນາະ ຕອນນີ້ເຮົາໄປກິນອີ່ມເປັນທີ່ຮຽບຮ້ອຍແລ້ວ. ໂອ້ຍ ກິນຫຼາຍເຍອະ ກິນເຍອະ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ເນາະ ແຕ່ວ່າຍັງບໍ່ຈົບເທື່ອ ຍັງມີຄລິບຕໍ່ໄປອີກເນາະ. ແຕ່ວ່າສຳລັບຄລິບນີ້ຊິຈົບສ່ຳນີ້ກ່ອນ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆ. ຜູ້ໃດທີ່ແບບເຂົ້າມາແລ້ວກໍຢ່າລືມກົດຕິດຕາມ ກົດຕິດຕາມ ເພາະວ່າຫຼາຍຄົນປະມານ60%ເນາະ ເບິ່ງແລ້ວກໍບໍ່ຕິດຕາມເນາະ. ຄົນຕິດຕາມມີແຕ່23% ຫຼືວ່າ23% ເຫຼືອນັ້ນນີ້ປະມານ60-70%ເນາະ ບໍ່ໄດ້ຕິດຕາມເນາະ ມີແຕ່ເບິ່ງ ເບິ່ງຟຣີ. ຕິດຕາມ ຕິດຕາມ ມັນບໍ່ໄດ້ຍາກຫຍັງ ຕິດຕາມເລີຍ. ດຽວຕໍ່ໄປຄລິບໄປໃສ່ກັບດັກ ຊິໄປເຮັດກັບດັກຂອງເຮັດກະລອກເນາະ. ໂອເຄ ດຽວຕິດຕາມຍາວໆໄປທຸກຄົນ. ສຳລັບຄລິບນີ້ໄປກ່ອນ ສະບາຍດີ.